ຄືເດັ່ນ. ຫາກະລົກມື້ນີ້ນະ ເມຍເພິ່ນວ່າ. 18 ປີແລ້ວ ນ້ອງແກ້ວຜູ້ສວຍໂສພາ ສີໃບໜ້າສົດໃສເບັ່ງບານ ໂອ້ຍ ນ້ອງຄານ ໄດ້ເຫັນພາໃຈວາບຫວາ 18 ປີແລ້ວ ນ້ອງແກ້ວໄວໜຸ່ມເຕັມຕົວ ຢ່າໄດ້ຫວັ່ນກົວ 8 ປີແລ້ວ ນ້ອງແກ້ວຈົ່ງຕັດສິນໃຈ ເລືອກໃຜກໍໄດ້ ເລືອກໃຫ້ສົມປາດຖະໜາ ໃຈຢູ່ໃນສະພາ. ແມ່ນີ້ ເບິ່ງອັນນັ້ນລູກໃພ້ເຈົ້ານີ້ ນີ້ລູກໃພ້ເຈົ້ານີ້ແມ່ ນີ້ເບິ່ງລູກໃພ້ຈະຖາມຫານີ້ ລູກໃພ້ຈະຖາມຫານີ້ແມ່. ຜູ້ມີນ້ຳໃຈຢູ່ໃນສະພາ. ການເລືອກຕັ້ງຄັ້ງທີ 2 ເຊີນຊວນພົນລະເມືອງລາວທີ່ມີອາຍຸ 18 ປີ. ແລະ ລະດັບຄາດໝາຍທີ່ວາງໄວ້. ຊົມເຊີຍ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະຈັດຂຶ້ນໃນວັນອາທິດທີ 22 ກຸມພາ 2026 ຢ່າງສຸດໃຈ. ບ້ານຈຽງຄຸງ ເມືອງລາວຈຽງຄຸງ. ລາວບັນດາເຜົ່າ ນີ້ນະແມ່ນີ້ ມາເບິ່ງລູກໃພ້ຊີ້ນີ້ນະ ແລະ ປັບປຸງອຳນາດແຫ່ງລັດ ເດ້ລູກໃພ້ ໃຫ້ມີຄວາມໜັກແໜ້ນເຂັ້ມແຂງ. ນີ້ໃຫ້ແມ່ເບິ່ງລູກໃພ້ອັນນີ້ ນີ້ແມ່ຢາກເຫັນໃສ່ລູກໃພ້ເພິ່ນ ແມ່ນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ໃຜຊິມັກວ່າແມ່ ໃຜຊິມາມັກວ່າ ແມ່ເຂົາຢາກໄດ້ເມຍແລ້ວນີ້ ຫາບໍ່ເຂົາເອົາເມຍນີ້ ແມ່ນລະ ຕອບລະ ມາ. ຢ່າຊິເອົາຊິອູ້ ເຮັດວຽກບໍ່ເປັນ. ແມ່ວ່າບໍ່ໃຫ້ເອົາ ເຮັດວຽກບໍ່ເປັນພຸ້ນນະ. ລ້ຽງເມຍບໍ່ລຸກ. ພົນລະເມືອງລາວທຸກຄົນ ຈົ່ງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ພາຍໃນຊົນເຜົ່າ. ແມ່ນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ຖົມດິນ. ວີຫັ້ນຫາກະໂຫຼກມື້ນີ້ກັນເພິ່ນວ່າ ຣີນເຈເຕົ້າສະໜາມຄູ. ອັນນີ້ມາເບິ່ງລູກໃພ້ຊີ້ນີ້ນະ ແລະ ປັບປຸງອຳນາດແຫ່ງລັດ ເດ້ລູກໃພ້ ໃຫ້ມີຄວາມໜັກແໜ້ນເຂັ້ມແຂງ. ນີ້ໃຫ້ແມ່ເບິ່ງລູກໃພ້ອັນນີ້ ນີ້ແມ່ຢາກເຫັນໃສ່ລູກໃພ້ເພິ່ນ ແມ່ນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ໃຜຊິມັກວ່າແມ່ ໃຜຊິມາມັກວ່າ.